ສີ່ ເອົາຫົກ ເອົາຫົກໂຕຊະ. ຫົກສອງ 12 ຫົກສອງ 12 ສາມຫົກ 18. ທາງນີ້ກໍຫົກບໍ່? ເອີ ສ່ຳກັນແຫຼະ. ໂອ້ ຂຶ້ນຢູ່ນີ້ ເອົາແຕ່ອັນດຽວເນາະ. ລູກຕິ່ງໃຫຍ່ເນາະ ລູກຕິ່ງໃຫຍ່ ເອົາແຕ່ອັນດຽວ ມັນມີເສົາໂຊຂຶ້ນ ເຮົາກໍແນບເຂົ້າໃສ່ກັບເສົາໂຊເລີຍເນາະ. ແຖມໄດ້ ຄັນເຮົາຂາຍເຄິ່ງໜຶ່ງ ເຮົາເອົາ 36 ຫຼື 35 ຫັ້ນນະ. ໂດຍ. ເຜື່ອໄວ້ຊະ. ຊາຍປະມານສີ່ສອບຊະ. ຊາຍສີ່ເນາະ. ສີ່ສອບ. ແຮ່ນີ້ຄັນວ່າເພິ່ນຫາໄດ້ ເອົານຳໝູ່ນີ້ ຖອດໄປເທພື້ນຊື່ ເທປົກຊື່ ອັນເຮົາ ເພາະວ່າເທມັນ ມາເນາະພີ່ນ້ອງເອີຍ ທາງພໍ່ຊ່າງເພິ່ນມາແລ້ວ ຮອດແລ້ວພີ່ນ້ອງເອີຍ. ໃຫ້ທາງພໍ່ຊ່າງເພິ່ນວັດເພິ່ນແທກໃຫ້ກ່ອນເນາະ ຊິໄດ້ໄປຊື້ມາໃຫ້ມັນຮຽບຮ້ອຍພີ່ນ້ອງເອີຍ. ສະບາຍດີເດີພໍ່ຊ່າງເດີ. ສະບາຍດີ. ໂດຍ. ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ຫົກ ເອົາຖີ່ຂະໜາດນີ້ໄດ້ບໍ່? ເອີ ເບິ່ງກ່ອນ ເຈັດ ສີ່ ກໍບໍ່ຖີ່ ກໍບໍ່ຫ່າງ ປະມານໝ່ອງຫວ່າງ 20 ເຊັນ ຄືວ່າ 20 ບໍ່ນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດໂຕຫົວໃສ່ນີ້ນະ ເຈັດເປັນແປດພຸ້ນລະ ເອີ ພຸ້ນລະ ເພາະວ່າມັນ ເຮົາຄິດວ່ານີ້ ໄອ້ປະມານສີ່ຫ້າໂຕໄດ້ຢູ່ນີ້ນະ. ໃສ່ຫ້າໂຕບໍ່? ໃສ່ຫ້າໂຕກໍໃສ່ເບິ່ງ ເນາະ ເຮົາ ມັນຊິຖີ່ໂພດນະ ເຮົາເບິ່ງນະ. ເອົາຫ້າໂຕ 63 ແລ້ວ ສີ່ ເອົາຫົກ ເອົາຫົກໂຕຊະ. ຫົກສອງ 12 ຫົກສອງ 12 ສາມຫົກ 18. ທາງນີ້ກໍຫົກບໍ່? ເອີ ສ່ຳກັນແຫຼະ. 38 ສີ່ 24 ຄັນວ່າມີລູກຕິ່ງຄັນໄດ ບັນໄດນຳຫັ້ນນະ ບັນໄດນຳ ໄດ້ 30 ເລີຍ. ເອົາ 30 ບໍ່? ເອົາສາມມັດເນາະ ເພາະວ່າມັດໜຶ່ງມັນມີ 10 ອັນ. ມາແລ້ວເຮົາໄລ່ຄັນໄດອອກ ແລ້ວເຮົາກໍລົບ ເຮົາກໍປັບໃສ່. ລູກຕິ່ງໃຫຍ່ນີ້ ເພາະວ່າມັນຊິມີເສົາ ມັນຊິມີເສົາໂຊຂຶ້ນຢູ່ນີ້ ເຮົາເອົາແຕ່ອັນດຽວເນາະ. ລູກຕິ່ງໃຫຍ່ເນາະ ລູກຕິ່ງໃຫຍ່ ເອົາແຕ່ອັນດຽວ ມັນມີເສົາໂຊຂຶ້ນ ເຮົາກໍແນບເຂົ້າໃສ່ກັບເສົາໂຊເລີຍເນາະ. ແຖມໄດ້ ຄັນເຮົາຂາຍເຄິ່ງໜຶ່ງ ເຮົາເອົາ 36 ຫຼື 35 ຫັ້ນນະ. ໂດຍ. ເຜື່ອໄວ້ຊະ ເພື່ອໃຫ້ມັນຫ່າງ. ໂດຍ. ຈັ່ງໂອເຄຢູ່. ສຳຄັນຂ້າງນັ້ນແຫຼະ. ແລ້ວກໍໄມ້ແນບໄມ້ຫຍັງຫັ້ນລະ ໃຊ້ຈັກມັດຈັກມັດ ເພາະວ່າຫ້ອງນີ້ນີ້ຄືປ່ອຍເລີຍ ບໍ່ໄດ້ໃສ່ລະ. ຍ້າຍຕົວນີ້ມາໃສ່ນີ້ເນາະ. ໃສ່ ວ່າເຮົາຍ້າຍມາເຊັນມັນ ຕົວນີ້ມາໃສ່ນີ້ເນາະ. ບໍ່ເດ້ ບໍ່ໄດ້ຂັງເພິ່ນ ບໍ່ໄດ້ຂັງ ກັ້ນຫ້ອງດຽວນີ້ ກັ້ນປົກກະຕິ. ອໍ ມັນກໍຖືກແລ້ວຊະ. ຮະ? ມັນກໍຖືກແລ້ວ ມັນກໍຄັກແລ້ວເດ້. ເອົ້າ ໂອ້ຍ ມັນໂລ່ງເດ້. ເອີ ຮັກຄ່ອຍເບົາໆແຫຼະ. ເອີ ຂອງບໍ່ຂຶ້ນຢູ່ຕະກີ້ ມັນກໍມາແລ້ວກໍເປັນຫ້ອງເບິ່ງເລີຍ. ເອີ ມັນເປັນຫ້ອງອັນນີ້ເລີຍບັດນີ້. ບັດນີ້ເຮົາເຊົ້ານອນກະຢາເຂົາ. ເຮົາມາເບິ່ງແລ້ວ ເຮົາມາເບິ່ງກະປະໃນນີ້ ໂອເຄກວ່າ ຂຶ້ນມານະມັນກວ້າງຫັ້ນນະ. ແຕ່ໄມ້ບໍ່ໄດ້ຍ້າຍເດ້ ອັນນີ້ກໍປ່ອຍໂລ່ງເລີຍ ມີແຕ່ອ້ອມອັນນີ້ຊື່ໆ. ເຮົາກໍຄິດຢູ່ແລ້ວວ່າ ເພິ່ນວ່າ ເຄີຍຄັກແລ້ວ ບໍ່ໄຫຼເຄີຍພ້ອມແລ້ວ. ເອີ ເອີ ມັກແລ້ວ. ເອີ ເອີ ຄິດຄັກແລ້ວ. ແຕ່ໄມ້ມັດ ໂອ້ ປະມານ ເບິ່ງຂອງເຮົາທາງໜ້າເຮົາກໍບໍ່ໄດ້ແນບເນາະ. ປະມານຈັກມັດ? ເອົາສີ່ມັດ. ສີ່ມັດບໍ່? ລວມໄລ່ເບິດແລ້ວບໍ່? ທັງເທິງທັງຫຍັງ ມັນຕ້ອງໄດ້ແນບເບິດເດ້. ເອົາຫ້າມັດຊະ. ຫ້າມັດເນາະ. ເອີ ລວມມັນກັບຕົວນີ້ອີກ ຫ້າມັດ. ເພາະວ່າມັດໜຶ່ງມັນມີ 10 ອັນ. ອໍ ກໍແທ້ໆກໍຢາກໄດ້ໄມ້ເນື້ອອ່ອນຫັ້ນແຫຼະ ໄມ້ເນື້ອແຂງຢ່າມາຕອກ ມັນແຕກ ໄມ້ອື່ນເນາະ. ຈັ່ງວ່າ ໄມ້ຍາງ ຈັກຊິເປັນໄມ້ຫຍັງຄັບ. ບໍ່ ຄືແບບວ່າໄມ້ເພິ່ນເຫັນບໍລີຊື້ມານີ້ ໄມ້ອ່ອນຢູ່ ໄມ້ເປັນໄມ້ມັດດອກ ໄມ້ເປັນໄມ້ເສັ້ນ ເພິ່ນກໍງາມຢູ່. ເປັນໄມ້ເນື້ອອ່ອນ ຄັນບໍ່ໄດ້ໃຫ້ເພິ່ນ ກີບກ່ອນນະມື້ນີ້. ພໍດີພໍ່ລາວມາແລ້ວ ເຮົາຊິໃຫ້ລາວໄປ ພາລາວໄປຊື້ຫັ້ນນະ. ອໍ ມັນນັ້ນນະ ບັດນີ້ລະຍັງໄມ້ 48 ບາດ. ໄມ້ 48 ພໍ່ລາວວ່າລາວຊິຊອຍໃນນີ້ໃຫ້. ອໍ ມັນຊິໄດ້ຢູ່ບໍ່? ວ້າ ຄັນມັນງາມ ມັນຫຍັງລະ ຊອຍກໍຊິໄດ້ເຂົ້າໄປກົບແລ້ວ ໝໍ້ມັນກິນ ມັນຊິເປັນຕາເອົາ. ແຕ່ ເຊື່ອມັນກໍບໍ່ກ້ຽງເລີຍ. ມັນບໍ່ກ້ຽງຕິ. ຄັນໄດ້ໂຕນັ້ນມາແຫຼະ ແມ່ນໃສ່ເລີຍໂຕນັ້ນເນາະ. ເອີ ໂຕນັ້ນບໍ່ໄດ້ຕ້ອງ ມີຕັ້ງແຕ່ເຮົາຕັ້ງຮອງ ແລ້ວກໍຫຍິບລູກຕິ່ງເຂົ້າໃສ່ກັນ ແລ້ວກໍໂຕນີ້ມາປົກ. ໃຊ້ປະມານຈັກໂຕ? ເອົາ ລອງໄລ່ເບິ່ງດູ. ໂຢ ມັນບໍ່ແມ່ນແຕ່ເຂົ້າເປັນ 10 ພຸ້ນບໍ່? ໄລ່ເບິ່ງດູ. ນີ້ກໍໜຶ່ງ ສອງ ສາມ ສີ່ ໂຕນີ້ກໍຄັນ 2 ແມັດນີ້ກໍ ມັນກໍເບິດໄປແລ້ວ ເສັ້ນໜຶ່ງໂຕນີ້. ມັນອີກ ເພາະວ່າໄມ້ 48 ມັນມີ ມັນໄດ້ຢູ່ 4 ແມັດເດ້. ແລ້ວມັນເຖິງ 4 ແມັດ. ໂຕນີ້ກໍເບິດລະສາມ ສອງໂຕ ນີ້ລົງຫັ້ນອີກກໍສອງເສັ້ນ. ສອງເສັ້ນກໍເປັນໃບສາມເສັ້ນ ສາມເສັ້ນ ສອງ ແປດ ຄັນວ່າໄມ້ເຖິງ 4 ແມັດ ແປດເສັ້ນບໍ່ຫຼຸດໄດ້ບໍ່? ອັນນັ້ນ ໂຕນີ້ມັນກະ ອັນນີ້ເດ້ນີ້. ແມ່ນ ໜຶ່ງເສັ້ນ ເຮົາຕ້ອງໃສ່ນີ້ ສາມນີ້ ສາມ ສາມມັນກະເບິດແລ້ວ ອັນນັ້ນນະ ໄດ້ສອງເສັ້ນຊະ. ໂດຍ. ໂຕນີ້ກໍສອງເສັ້ນ ແລ້ວກະມາໄລ່ເປັນສອງຢ່າງນີ້ ຕ້ອງໄລ່ສີ່ເສັ້ນ ເອົາປະມານແປດໂຕ ເພື່ອໜ້ອຍໆໄປ. ໂດຍ. ເອົາເບິ່ງຕົວຈິງ ມັນບໍ່ພໍໃຫ້ລາວຊອຍຕື່ມ. ໂດຍ. ຄັນວ່າລາວຊິຊອຍນີ້ ຖ້າລາວຊອຍຮອດແປດເສັ້ນ. ຄັນວ່າກະເບິ່ງ ຄັນວ່າໄມ້ເຖິງແດ່ ເພາະວ່າລາວມາແລ້ວຂອນໜຶ່ງຢູ່. ເອີ ຄັນລາວຊອຍໄດ້ກໍ ລາວວ່າລາວຈະຊອຍ ລາວວ່າ. ຊອຍ ຄັນໃຫ້ມັນງາມແບບນີ້ນະ. ເອີ ກໍໂອເຄແລ້ວ. ໂດຍ. ຊອຍແລ້ວ ເຮົາແນະແລ້ວເຂົ້າໄປກົບແດ່ນິດໜ້ອຍຫັ້ນນະ ເພາະວ່າໄຟເຮົາກໍເອົາມາ. ໂດຍ. ກົບພ້ອມບານ ຫຼືວ່າເບິ່ງມັນແຍງກ້ຽງມັນງາມ. ດຽວລາວມາຖາມລາວອີກເທື່ອໜຶ່ງ. ແມ່ນ ເພາະວ່າມັນ ເຮົາກໍວ່າຢາກໄດ້ເປັນໄມ້ 48 ມາເລີຍ ມັນກໍຊິງາມກວ່າຫັ້ນນະ. ຄັນວ່າແບບວ່າລາວຜ່າແນວນີ້ ໄມ້ 48 ໄດ້ແບບນີ້ນີ້ ມັນຊິບໍ່ກວມລູກຕິ່ງ. ແມ່ນໆໆ. ເອີ ແມ່ນບໍ່ລະ? ແມ່ນໆ. ຄືແບບນີ້ກໍບາງເທື່ອເຮົາກໍຊິໄດ້ເອົາໄມ້ມາບັງແດ່ຈັກໜ້ອຍ. ຜາມັນກໍຊິງາມແດ່. ແມ່ນ. ມີໄມ້ມອບເຮົາຫັ້ນເດ້. ໂດຍ. ມາບັງໃສ່ໃຫ້ມັນ ມັນກິນກັນເດ້ ມັນເຮົາຕີໃສ່ມັນກໍເຂົ້າກັນເດ້. ໂດຍ. ມັນເປັນແບບນີ້ມັນກໍງາມເດ້. ເອີ ແລະ ບັນໄດພວກບລັອກພວກຫຍັງນີ້ໃຊ້ຈັກກ້ອນຈັກກ້ອນ? ອັນແຮ່ຊາຍນີ້ໃຊ້ປະມານຈັກກະສອບ? ເອີ ປູນ ໄລ່ຈົດໃຫ້ເຮົາເລີຍ ເຮົາຊິໄປເອົາມາທີດຽວເລີຍຫັ້ນນະ. ລົງຂຽນອັນນັ້ນຢູ່ລຸ່ມເລີຍ. ຈົດລາຍການ ຈົດລາຍການໃຫ້ເຮົາໂລດ. ມາພີ່ນ້ອງເອີຍ ດຽວໃຫ້ທາງພໍ່ຊ່າງຈົດລາຍການໃຫ້ກ່ອນເນາະ. ໂອ້ ໄດ້ມີຕັ່ງນັ່ງ ຕັ່ງ ໂອ້ ໂອ້ຍ ຊາຍນະ ລາວວ່າກະສອບແບບນີ້ ກະສອບແບບນີ້ໃຊ້ປະມານຈັກສອບ? ກະສອບນີ້ ກະສອບເຂົ້ານີ້ ແຮ່ຊາຍ ມັນບໍ່ສູງປານໃດ ບລັອກ ບໍ່ໄດ້ສູງນະ ບໍ່ໄດ້ສູງນະ. ສອງ ສີ່ ຂຶ້ນປະມານຈັກ ແປດ 10 12 ຈັກ 30 ຈັກ 30 ເຊັນນີ້ນະ ຈັກ 30 ຫຼື 40 20 ກ້ອນ 20 ກ້ອນເນາະ. ແມ່ນ. ຂຽນລົງໂລດ ບລັອກ 20 ກໍຈື່ເອົານະ ເພາະວ່າມັນຢາກຫຼົງໆລືມໆເດ້. ບລັອກ ບລັອກ 20 ກ້ອນ. ຊຸລະມຸນຢູ່. ມັນ ແລ້ວກະແຮ່ຊາຍແນວລະສາມສອບ ພໍບໍ່ເຮີ້ຍ? ແຮ່ແພງຢູ່ເດ ແຮ່ກະສອບລະ 70. ບໍ່ ຄັນມີນີ້ ຮຸບເອົານຳນີ້ກໍໄດ້. ແຮ່ ຫາເກັບ ແຮ່ນີ້ກໍໄດ້ບໍ່? ເອີ ມັນບໍ່ໄດ້ກ່ຽວໄດ້ແຮ່ ແຮ່ເທພື້ນເດ້ ກໍແຕ່ເຮົາລ້າງໃຫ້ສະອາດເດ້ ແຮ່ເປັນຫີນແຮ່ແບບນີ້ໄດ້. ນີ້ຄັນຊິເອົາແຕ່ຊາຍນີ້ກໍໄດ້ນີ້ ຊາຍປະມານສີ່ສອບຊະ. ຊາຍສີ່ເນາະ. ສີ່ສອບ. ແຮ່ນີ້ຄັນວ່າເພິ່ນຫາໄດ້ ເອົານຳໝູ່ນີ້ ຖອດເທພື້ນນີ້ຊື່ ເທປົກຊື່ ອັນ ເຮົາ ເພາະວ່າເທນະມັນ ເຮົາຕ້ອງຂຸດດິນເຂົ້າຢູ່ແລ້ວ ແຮ່ນະ ເອົາຈັກສອບໜຶ່ງກໍຊິເຫຼືອຢູ່ບໍ່ຈັກເຮົາວ່າ. ເອີ ບາງເທື່ອຢູ່ ບາງເທື່ອກໍສອບໜຶ່ງ ຫຼືສອງນີ້ແຫຼະ ເພາະວ່າມັນສອບໜຶ່ງຕໍ່ລໍ້ໜຶ່ງເດ້. ນະ ສອບປາຍ ໆ ເພາະວ່າມັນແພງອີ່ຫຼີ ອັນແຮ່ນີ້ ເອົາສອບໜຶ່ງກໍໄດ້ເຮົາວ່າ. ແຮ່ໜຶ່ງ ຊາຍສີ່ສອບ. ບາດນີ້ປູນ ປູນຈັກສອບ? ສອງພໍແລ້ວ. ພໍບໍ່? ຄັກແນ່ໄດ໋ ເພື່ອອັນນັ້ນນຳ ກໍ່ກັບ ໂບກຂ້າງໆນຳເດ້. ໂອ້ ໂບກຂ້າງ ເກັບຂ້າງ ເອົາສາມຊະໄປ. ສາມເນາະ. ເຫຼືອໃຫ້ເພິ່ນອະນາໄມນີ້ ຕໍ່ໄປ ເພື່ອນັ້ນ ພໍໄດ້ເຮັດຜັກຄັນໄດລົງຫັ້ນ ຄຳເຫຼືອ ລູກຕິ່ງ ຕິ່ງ 35 ຊະ. 35 ແລ້ວກໍລູກຕິ່ງໃຫຍ່ ລູກຕິ່ງໃຫຍ່ ລູກຕິ່ງໃຫຍ່ເອົາອັນໜຶ່ງບໍ່? ແມ່ນ. ລູກ ແລ້ວທາງນີ້ເຈົ້າບໍ່ຟ້າວຈູດລູກເດີ ເພາະວ່າຢາກໃຫ້ມັນເປັນປ່າຫຍ້າຂັງຢູ່ພຸ້ນເຮົາ ເພາະວ່າເຮົາຢູ່ເດ້ ຄັນຄ່ຳມື້ນັ້ນມັນເປັນໄຟແລ້ວມັນ ເຮົານັ່ງຢູ່ມັນຢາກອູ້ມມາໃສ່ ມັນອະນາໄມເອົາ ບາດນີ້ຝົນຕົກມັນຫຍັງມັນກໍຄ່ອຍເອົາໄປ ໄມ້ປົງຫຸ້ມ. ໄມ້ແນບ ຈັກມັດ? ເອົາແລ້ວ ເປັນໂບຍ ນີ້ເນາະ ນີ້ ແມ່ນ ແມ່ນ ເອົາຫົກອັນນີ້ລະ ຫົກມັດ. ຫົກມັດບໍ່? ມັດລະແສນ. ຕະປູຕອກນີ້ ຕະປູຫົກ ຄືຊິເບິດແລ້ວ ຕະປູຫົກ ປະມານໂລໜຶ່ງ ພໍບໍ່? ພໍບໍ່ໂລໜຶ່ງ? ຕອກຫຼາຍຢູ່ໃດ໋. ຕອກຫຼາຍເນາະ ແຕ່ວ່າຄືຕະປູຕອກສັງກະສີນີ້ມີແລ້ວເນາະ. ແມ່ນ ມື້ນັ້ນບ່າວແສນເພິ່ນເອົາຕະປູຫຍັງມາ? ຕະປູຕອກເຫຼັກຕະປູ. ໃຊ່ ເອົາລົງມາເບິ່ງດູ ເອົາລົງມາເບິ່ງດູ ອັນມາໃຫ້ພໍ່ຊ່າງເພິ່ນເບິ່ງດູ. ເອີ ໂຕໃດເຮົາບໍ່ຄົບເພິ່ນຈະຊື້ໃຫ້ມັນແລ້ວ. ຊິຊື້ໃຫ້ມັນແລ້ວເລີຍນະ. ມັນມີຕະປູຫົກກັບຕະປູແປດ ເພາະວ່າຍິງ ຕະປູແປດນີ້ຄືຍັງເຫັນຫຼາຍຢູ່ບໍ່? ຕະປູຫົກບໍ່ ເຫຼືອຫຼາຍເຮົາເຫັນ. ຈັ່ງຫວະ ຕະປູຢູ່ ຈຸເຈົ້າປະໄວ້ໃສ ຕະປູທີ່ເຫຼືອຫະ ຢູ່ເທິງຖຽງນີ້ບໍ່? ກໍບໍ່ໄດ້ກວດເບິ່ງ ໂຕຫົກນີ້ແຫຼະໂຕສຳຄັນ ເພາະວ່າເຮົາຈິກມັນໃຫຍ່ແລ້ວມັນແຕກ ເຮົາ ແມ່ນ ແໜ້ນໆຢູ່ແລ້ວ ເຮົາໃສ່ຫຼາຍ. ນີ້ເດ້ ເບິ່ງຢູ່ ຕອກສັງກະສີ ຕະປູຕອກສັງກະສີອັນນີ້ ປະມານ 2 ໂລ 2 ໂລ ແຕ່ອັນຂຶ້ນໄປເບິ່ງດູ ຕະປູຢູ່ເທິງຫະ ຕະປູຫຍັງແດ່ລູກ? ຕະປູຫຍັງແດ່? ເອົາ ຫຼາຍໂຕໃດ ເອົາລະ ເອົາລົງມາລຸ່ມພີ້ກໍໄດ້ ໃຫ້ພໍ່ຊ່າງເພິ່ນເບິ່ງວ່າມັນເປັນຕະປູຫຍັງ ພໍ່ຊ່າງເພິ່ນຊິໄດ້ໄລ່ຖືກ ພາກັນເອົາລົງມາພີ້ເດີ. ໂອ້ ພໍ່ເພິ່ນນັ້ນມື້ອື່ນບໍ່ມາ ຫຼື ມາ ກຳລັງອອກມາ ກຳລັງອອກມາ ອໍ ກະຊິໃຫ້ ກະຊິຖ້າລາວຫັ້ນແຫຼະ ໄປຊື້ນຳກັນດຽວນີ້ ເພາະວ່າມັນບໍ່ມີລົດພີ່ນ້ອງເອີຍ ມີແຕ່ ຍາກອີ່ຫຼີ ຍາກແຫຼະ. ນີ້ເດ້ ຕະປູຫຍັງໂຕນີ້ ປູຫົກ ປູຫົກ ແມ່ນ ປູຫົກ ຫຼືວ່າຕອກອັນນີ້ເອົາຕະປູຫ້າບໍ່? ຕະປູ 10 ບໍ່? ເອົາຕື່ມຕະປູຫ້າປະມານໂລໜຶ່ງໄດ້ ຄືເຍອະໂພດ ໃຫຍ່ໂພດ ແຕ່ມັນຕິ່ງນະ ບັງຄັບໄປແຕກກວ່າຊະ. ເອົາຕະປູຫ້າບໍ່? ອັນຕອກລູກຕິ່ງນີ້ມັນໃສ່ຕະປູຫຍັງ? ຕະປູຫົກບໍ່? ປູຫົກກັບຕະປູແປດນີ້ແຫຼະ. ມາເບິ່ງ ເຈົ້າ ເອົາໂຕນີ້ໃຫ້ມັນອາໄສໃສ່ໄມ້ມອບແດ່ ກໍມັນຊິນັ້ນແຫຼະ ໄມ້ມອບເຮົາຍິງເຂົ້າໃສ່ຝາ ແຕ່ຖ້າວ່າເອົາສາດຫຼາຍມັນພັດບໍ່ເຖິງ ຝາເຮົາບໍ່ຢູ່ຫັ້ນນະ ຕອນນັ້ນ ກໍແລ້ວແຕ່ເຈົ້າ ເຈົ້າຊິເອົາເປັນຕະປູຫຍັງ? ເອົານັ້ນລະ ຊິເອົາຕະປູຫ້າກັບຕະປູຫົກແນວລະໂລ ຕະປູຫ້າກັບຕະປູຫົກຢ່າງລະໂລເນາະ. ເພາະວ່າມັນໃສ່ຫຼາຍ ຈົດລົງໄວ້ໂລດນີ້. ຫ້າ ຕະປູຫົກ ເບິ່ງ ໄມ້ 48 ບໍ່ ກໍລາວວ່າລາວຊອຍ. ໄມ້ 48 ນີ້ລາວວ່າລາວຊິຊອຍເອົາ ດຽວລາວມາ ລາວມາຮອດຖາມລາວອີກເທື່ອໜຶ່ງ. ແມ່ນ ຈັ່ງຂຽນໃສ່ຕື່ມ. ບລັອກ 20 ກ້ອນ ແຮ່ຊາຍ ແຮ່ໜຶ່ງ ຊາຍສີ່ ປູນສາມ ລູກຕິ່ງ 35 ລູກ ລູກຕິ່ງໃຫຍ່ໜຶ່ງລູກ ໄມ້ແໜບຫົກມັດ ຕະປູ 5 ຄູນ 6 ຢາແນວລະໂລ ຫ້າຫົກເນາະ. ຍັງອີກບັດນີ້ ຂາດຫຍັງອີກ? ໄດ້ເບິ່ງຄັກເດີພໍ່ຊ່າງເດີ. ວ່າຄັນແລ້ວມັນມີໂບກມີຫຍັງກໍມີແຕ່ຟອງນ້ຳຫັ້ນເອົາ ນັ້ນ ຟອງນ້ຳເນາະ. ຟອງນ້ຳ ຂຽນລົງນຳນີ້ ຟອງນ້ຳຈັກອັນ? ອັນໜຶ່ງ 5,000 ໜຶ່ງດອກ. ສອງອັນ ຟອງນ້ຳ ຟອງນ້ຳສອງອັນ ມີຫຍັງບໍ່ ເທົ່ານັ້ນ. ອັນວ່າເພິ່ນວ່າຕະປູແປດກໍຍັງ ຕະປູ 10 ເຮົາກໍຍັງມາໃສ່ອັນ ເລື່ອງຕະປູ ຄັນມັນບໍ່ພໍ ດຽວເຮົາທະຍອຍຊື້ມາກໍໄດ້. ແມ່ນໆ ເພາະວ່າເຮົາຖືມານຳໄດ້ຢູ່ຕະປູ. ແມ່ນ ເອົາໂຕທີ່ວ່າເຮົາສຳຄັນ ເຮົາເອົາລົດ ເຮົາໃສ່ລົດຈັກເຮົາມາບໍ່ໄດ້ນີ້ແຫຼະກ່ອນ. ແມ່ນ ອັນເປັນຕະປົງຕະປູນະ ເຮົາຊື້ມາໄດ້ຢູ່. ເພາະວ່າມັນບໍ່ມີລົດແກ່ມາ. ສາຍຟ້າມາແລ້ວ ພໍດີຊິເວົ້າພື້ນສູ່ຟັງ. ເວົ້າບໍ່ຊະ? ເອົາ ຊິຖ້ວຍສາຍຟ້າ ເຈົ້າເປັນຜູ້ຕອບ. ຄັນວ່າສາຍຟ້າຖ້ວຍແລ້ວ ເຈົ້າຕອບບໍ່ໄດ້ແລ້ວ ຖືວ່າຂາໄກ່ໃຫ້ລາວກິນ. ເອົາ ຖ້ວຍຫຍັງ? ເອົາ ຖ້ວຍຫຍັງ? ຊິຖາມເລື່ອງເຮືອນນີ້ແຫຼະ. ລາວຊິຖາມວ່າເຮືອນເຈົ້ານີ້ ເຮືອນນ້ອງອຶ່ງນ້ອງຕັນນີ້ຄ້ອຍທາງໃດ? ໃຫ້ສາຍຟ້າເດ້ເປັນຜູ້ຖາມເຈົ້າ. ຄັນເຈົ້າຕອບຖືກແລ້ວ ເຈົ້າບໍ່ໄດ້ເສຍໄກ່. ເຈົ້າວ່າຄ້ອຍທາງໃດເຮືອນເຈົ້າ? ຄ້ອຍທາງໃດເລີຍ? ບໍ່ແມ່ນ. ຄ້ອຍທາງຫົວ. ຫາເດ້ ເພິ່ນບໍ່ໄດ້ເສຍໄກ່ພຸ້ນ. ແມ່ນຖືກແລ້ວ ຄ້ອຍທາງຫົວນະ. ບັດເຈົ້ານອນກໍເອົາໝອນມາໃສ່. ຈື່ໄວ້ເດີ ຄັນນຳລາວມາຖ້ວຍ ຂ້ອຍບອກໃຫ້ເຈົ້າໄດ໋. ມັນສະຫຼາດໄດ໋ຜູ້ນັ້ນ. ແລ້ວຈະລາວເບິ່ງຄລິບລະ. ສາຍຟ້າລາວມາຖ້ວຍໂລດໄດ໋ ລາວຢາກຄົນຂີ້ດື້ໄດ໋ ສາຍຟ້າໄດ໋. ຄັນລາວມາ ລາວວ່າ ລາວວ່າເບິ່ງ ຊິຖ້ວຍນ້ອງອຶ່ງນ້ອງຕັນກ່ອນ ລາວວ່າ. ແລະ ພໍ່ກໍຄິດຮອດຄືກັນ ງານຄືເວົ້າຫັ້ນແຫຼະ ຂ້ອຍກໍໄປທາງນັ້ນທາງນີ້ ເຄື່ອງຄົບມັນຊິຄ່ອຍເຂົ້າມາ ຫຼືວ່າເຈົ້າກໍໄດ້ຢູ່ແລ້ວ ເຮືອນງານຝົນເອົາກ່ອນ. ຍັງໄງໄລຍະຝົນນີ້ກໍຍັງບໍ່ໄດ້ຕົກ ພໍ່ຊ່າງແຮງກະເຕັກແລ້ວ. ຝົນຕົກມາກໍມົນເຂົ້າໄປນອນຢູ່ຫັ້ນແຫຼະ ລູກເມືອກໍບໍ່ມີບ່ອນຢູ່ອີກ. ຄັນບໍ່ຫາຍາດວິແບ່ງເວລາ ສີກມາໃຫ້ເຮົາ. ແມ່ນ ໄດ ອັນນີ້ກໍແລ້ວຂອງຊຸມເຈົ້າກະ ເບິ່ງຂອງເບົາລີ ຫ້ອງນ້ຳຫ້ອງໃນແລ້ວແດ່ ກໍຊິກັບພຸ້ນແຫຼະ. ພໍ່ກໍມາເຮັດຫຼັງຄາກ່ອນ. ຄັນມີງານກໍຊິກັບມາຕໍ່ ບໍ່ມີ. ຫ້ອງນ້ຳແມ່ນນີ້ເດ້ ຫ້ອງນ້ຳນ້ອງນ້ອຍນີ້ເດ້ ແນວໃດ? ກະແລ້ວໂຕນີ້ນີ້ກະຕໍ່ເລີຍແຫຼະ ມັນເຄື່ອງຄົບແຫຼະ. ຄົບເບິດແລ້ວໄດ໋ນັ້ນນະ. ແມ່ນ ຕໍ່ແລ້ວ. ຕໍ່ທາງຫັ້ນມາກະຈວດໃຈ. ຄັນຊິເວົ້າກະໂຕຫ້ອງນ້ຳນີ້ ມັນໄຄແດ່ ເຮົາມັນເຄື່ອງຄົບແລ້ວ ເຮົາກະມັນສະບາຍ. ໂຕງານໄມ້ນີ້ ຄັນໄມ້ຄົບກະໄວຢູ່ ໄມ້ບໍ່ຄົບເຮົາກໍງານກະຈອກກະແຈກ. ໂດຍ ເຄື່ອງຄົບແລ້ວໂອເຄ. ມີແຕ່ອັນນັ້ນຂຶ້ນຫຼັງຄາກ່ອນ. ມັນຈັ່ງໄດ້ຮົ່ມເດ້. ແມ່ນ ໄດ້ຄືກັນ. ຂຶ້ນຫຼັງຄາ ແລງໆພຸ້ນແຫຼະ ຈັ່ງໄດ້ຮົ່ມ. ບໍ່ລົມປານໃດກໍຂຶ້ນໄດ້ຢູ່. ໂດຍ 2-3 ໂມງເຮັດໃນ 5 ຄ່ຳກໍຈົບແລ້ວ ມັນກໍບໍ່ໄດ້ຍາກປານໃດດອກ. ຊິກັບເມືອເອົາກຳມະກອນ ກິນເຂົ້ານຳນ້ອງເອິງນ້ອງຕັນ ໃຫ້ນອນພີ້ບໍ່ ບຸນທະວີນະ? ໃສ່ກໍໄດ້. ວ່າ ນອນແລ້ວບັດນີ້ແຫຼະ ເຈົ້າຊິນອນຢູ່ຖຽງເທິງບໍ່ ຫຼືຊິລົງນອນຖຽງລຸ່ມ? ແລ້ວຄັນມັນອັນນັ້ນກໍມາຫຼາຍຄົນກໍນອນຢູ່ເທິງຖຽງນີ້ກໍໄດ້. ມຸງບໍ່ຍາກດອກ ເພາະວ່າ ຢູ່ຫັ້ນກໍລົມພັດລົມຕີ ມັນໄດ້ຢູ່ ຂຶ້ນນອນນີ້ກໍໄດ້. ມັນພັດຄືຢູ່ພີ້ກໍສະອາດສະອ້າງຄືກັນເດ້ ເພາະວ່າມັນສູງແດ່ ຢູ່ຫັ້ນກໍ ແມ່ນ ມັນເປັນທ່ຽວທາງເບິດຄືນລົດຈັກ. ແມ່ນ ມັນຈະຮັກສາລົດຍາກ ວ່າຄວາມຈິງແມ່ນຂ້ອຍກໍ ມັນກໍຫຼາຍຢ່າງ. ຂອງນີ້ມັນສະດວກສະບາຍຢູ່. ມາລາງເທື່ອ ອາຫານອັນນີ້ມັນຄົນຫຼາຍບ້ານທ່ຽວ ໂຕໃດບໍ່ເຂົ້າໃຈແລ້ວກະ ໂຕໃດເຈົ້າບໍ່ໄດ້ຊື້ແລ້ວກະໝາຍໄວ້. ບໍ່ເປັນຫຍັງ ຖືວ່າເຮົາມາກໍຊິດຳເນີນງານ ມັນກໍບໍ່ໃກ້ບໍ່ໄກ. ຊາຍກະສອບ 30 ແຮ່ສອບ 70. ອ້າ ເຮົາວ່າດື່ນກັນພິລຶກອີ່ຫຼີ. ຂ້ອຍກະຍັງບຸກຢູ່ດອກ ຊື້ແຕ່ລະຂັ້ນຕອນ ມາບລັອກກັນນ້ອງມາໃຫ້ຢູ່. ເພິ່ນເອົາເງິນໄປກ່ອນກະສະບາຍຢູ່. ໂດຍ ໄວ້ຫັ້ນເພິ່ນວ່າໃຫ້ມາເອົາ ເພິ່ນໃຫ້ຮອດສອງ ໂດຍ ໃຫ້ເປັນພັນພຸ້ນແຫຼະ ຫາເບິ່ງຕົວຈິງກ່ອນ. ເຮົາກະຈິງກ່ອນ ມາໃຫ້ມັນໄດ້ຫຼັງຄາຄືເຈົ້າວ່າກ່ອນ ມັນເປັນຮູບຮ່າງໄວ້ແລ້ວກະຢ່າ ໄຄແດ່ ໄຄແດ່. ເພາະມັນມີບ່ອນອາໄສ ຫາກວ່າຫ້ອງນ້ຳສອງອັນເນາະ. ແມ່ນ ບໍ່ໄດ້ມີຫຍັງກະວ່າເນາະ ຄັນຂາດກະຂາດແຕ່ໄມ້ສີ່ແປດນັ້ນແຫຼະພີ່ນ້ອງ. ຫາກໄດ້ຍິນທາງພໍ່ນ້ອງເອື້ອງຕັນວ່າຊິຜ່າເອົານີ້ ເພາະວ່າອັນນີ້ກະມັນເຫຼືອແລ້ວນະ ລາວວ່າ ເຮົາຜ່ານີ້ ສົມມຸດໄມ້ມອບລູກຕິ່ງຫັ້ນນະ ເພາະວ່າເຮົາເຮັດສາວຈັບ ຄັນເຮົາເຮັດໜາຫຼາຍ ເຮົາຕອກກັບລູກຕິ່ງ ໜຶ່ງມາຕະປູບໍ່ເຖິງ ໂດຍ ຕະປູໃຫຍ່ມັນພັດບໍ່ມີແນວພຸ້ນເດ້. ເພາະຢ້ານລູກຕິ່ງແຕກຫັ້ນນະ. ໂດຍ ເຮົາປະມານໝ່ອງ 3 ເຊັນ 4 ເຊັນ ເຮົາປະກົບໃສ່ກັນ ແລ້ວກະມັນກະຈັບໄດ້ແລ້ວ ເປັນສາວ ເປັນໜັກຫັ້ນນະ. ໂຕຮອງພື້ນນີ້ກະພໍໄດ້ຈິກອັນນັ້ນໃສ່ກັບລູກຕິ່ງ ເຮົາກໍຍົກຂຶ້ນເປັນແປງ ມັນກະສະບາຍຄືກັນ. ໂດຍ ເອົາ ໂອເຄ ສະໃຫ້ພໍ່ຊ່າງເພິ່ນກິນເຂົ້າກິນນ້ຳກ່ອນ ພີ່ນ້ອງ. ໃຫ້ກິນເຂົ້າລູກ. ກິນ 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 ພໍ່ຊ່າງ. ໂອ້ຍ ລູກສາວຫາເຂົ້າຫານ້ຳສູ່ພໍ່. ຢ້ານແຕ່ພໍ່ຊ່າງບໍ່ໄດ້ກິນເຂົ້າເນາະ ມາຖາມຢູ່ພີ່ນ້ອງເອີຍ. ຮູ້ຈັກໄດ໋ ພໍ່ແມ່ບໍ່ຢູ່ ຍັງຮູ້ຈັກຫາເຂົ້າຫານ້ຳໃຫ້ ຍໍເຂົ້າຍໍນ້ຳໃຫ້ຜູ້ໃຫຍ່ເພິ່ນກິນ ຖືວ່າເກັ່ງເນາະ. ແມ່ເຈົ້າກໍມາໄດ໋ ຈັກຊິຮອດທີ່ຫຼືບໍ່ມື້ນີ້. ວ່າຊິໄປຫານອນເຮືອນນ້ອງແປ້ງ ວ່າຊິໄປຫຼິ້ນນຳນ້ອງແປ້ງ ຂ້ອຍກໍໜັກໃຈຢູ່. ນ້ອງແປ້ງນີ້ໃສ ເຄີຍຮູ້ຈັກກັນບໍ່? ບໍ່ຮູ້ ເຫັນນຳຄລິບນຳລາຍຫັ້ນລະຫວາ. ເຮົາກໍບໍ່ຮູ້ຈັກນຳເພິ່ນທາງໃດ ມັນຢ້ານວ່າເພິ່ນຄິດວ່າແກ້ວ. ໂດຍ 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 ຍັງບໍ່ຊ່າງເວົ້າ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ເອົາ ສະບາຍດີເດີນ້ອງອຶ່ງ. ໂດຍ ໄປ. ຂອບໃຈຫຼາຍໆ.